ບາຍດີ ມື້ນີ້ຊິພາພີ່ພານ້ອງມາເບິ່ງເຂົ້າ ເຂົ້າທີ່ໃຊ້ລົດໄຖກ່ຽວ. ເຫັນພີ່ເຫັນນ້ອງເພິ່ນສົງໄສວ່າ ຖ້າໃຊ້ລົດໄຖກ່ຽວ ລົດໄຖແບບນີ້ກ່ຽວ ເຂົ້າຈະເຫ່ຍບໍ່? ດຽວເຮົາມາເບິ່ງ ດຽວເຮົາມາເບິ່ງຕົວຈິງນຳກັນ. ນີ້ເປັນເຂົ້າທີ່ກ່ຽວແລ້ວມື້ວານນີ້ ຈະເປັນແຖວໄປແນວນີ້ເລີຍ. ເຂົ້ານີ້ສູງເຕີບ ສູງເຕີບ ຕໍ່ເຟືອງໄດ້ປະມານ 30 ເຊັນໄດ້ນະ. ເບິ່ງກັນວ່າເວລາໃຊ້ລົດແບບນີ້ກ່ຽວ ມັນເຫ່ຍບໍ່ ຫຼືວ່າ ມັນຈະ ສຳລັບເຈົ້າຂອງເອງແມ່ນຄິດວ່ານະ ຄິດວ່າສົມມຸດເຮົາກ່ຽວເອງນະ ກ່ຽວເອງ ມັນຈະມີບາງຕົ້ນທີ່ວ່າເຮົາເກາະບໍ່ຖືກນະ ບ່ອນໃດເຂົ້າບໍ່ງາມເຮົາກະ ໂອ້ຍ ຢາກກ່ຽວຊີ້ນະ. ແຕ່ຖ້າເປັນລົດກ່ຽວແບບນີ້ເນາະ ແບບວາງລຽງແນວນີ້ ໜ້າຈະບໍ່ຍັງຕົ້ນເຂົ້າເຫຼືອເລີຍແຫຼະນະ ບໍ່ຍັງຕົ້ນເຂົ້າເຫຼືອເລີຍ. ອັນນີ້ກ່ຽວມື້ວານນີ້ນະ ໜ້າຈະບໍ່ຍັງຕົ້ນເຂົ້າເຫຼືອເລີຍ. ວາງກະພຽງກັນເລີຍເນາະ ແບບນີ້ເລີຍ. ໜາປະມານຝ່າມື ໃນການປະຕາກແດດກະ ຖ້າເຂົ້າບໍ່ຖີ່ຫຼາຍ ຖ້າເຂົ້າບໍ່ໜາຫຼາຍ ເຂົ້າອາວບາງຫັ້ນນະ ຫຼືວ່າເຮົາກ່ຽວໜ້າບໍ່ກວ້າງ ກ່ຽວຕອນເຊົ້ານີ້ ຕອນແລງກ່ອນນ້ຳໝອກລົງຄ່ຳໆນີ້ກະສາມາດກູ້ໄດ້ເລີຍ ມັນວາງສະໝ່ຳສະເໝີກັນ. ໂອ້ ຍັງຕົ້ນໜຶ່ງຢູ່ ຍັງຕົ້ນໜຶ່ງຢູ່ນະນີ້ ຍັງຕົ້ນໜຶ່ງຢູ່. ສົງໄສຕົ້ນນີ້ຕັດບໍ່ຖືກ ປະມານນີ້ເນາະ. ສຳລັບພີ່ນ້ອງທີ່ກຳລັງສົງໄສວ່າເຂົ້າເຫ່ຍບໍ່ ນີ້ ເບິ່ງ ຄັບ ລາຍງານງາມໆແບບນີ້ເລີຍ. ອັນນີ້ເປັນບ່ອນຄັນນາສອງໄຮ່ ກ່ຽວມາກົກເຂົ້າກັນ. ໂອ້ຍ ໂອ້ຍ ຍ່າງຕອນເຊົ້າໆ ນ້ຳໝອກຫຼາຍ. ກໍປະມານນີ້ນະ ໃຜທີ່ກຳລັງສົງໄສວ່າມັນເຫ່ຍຫຼາຍບໍ່ ສຳລັບໂຕຂ້ອຍເອງຄິດວ່າການຕົກເຫ່ຍເສຍຫາຍໜ້າຈະມີໜ້ອຍນະ ເບິ່ງ ຂອບໃຈເດີ ຝາກຕິດຕາມຮັບຊົມຄອນເທັນຊາວໄຮ່ຊາວນານຳເນາະ. ລາງເທື່ອມີລາຍໄດ້ຈາກເຟສບຸກນຳເພິ່ນນະ. ຖ້າຢາກຮູ້ຫຍັງໃນການກ່ຽວເຂົ້າ